ສະບາຍດີພີ່ນ້ອງ, ມື້ນີ້ກໍພາພີ່ນ້ອງມາຫາປູຫາປາ ຫາຢູ່ຫາກິນແບບບ້ານໆເຮົານີ້, ປີ້ງປາມອມຄັກໆຈັ່ງຊີ້ນີ້, ລາມແບບຄັກໆ ກິນແບບຄັກໆ ຢູ່ຕາມໝູ່ບ້ານເຮົາເນາະ. ຕອນນີ້ເຮົາກໍກຳລັງເດີນທາງເນາະພີ່ນ້ອງເນາະ, ກຳລັງເດີນທາງຫາຢູ່ຫາກິນແບບບ້ານໆນະ. ຢູ່ໃນເມືອງຫຼາຍກະຄິດຮອດບ້ານຈັ່ງຊີ້ແຫຼະພີ່ນ້ອງ, ກໍເລີຍກັບບ້ານເນາະ ຊ່ວງສົງການນີ້. ອັນນີ້ຄືຄລິບທີ່ເຮົາກຳລັງເດີນທາງ ຫຼັງຈາກທີ່ເຮົາມາແຕ່ນະຄອນຫຼວງວຽງຈັນເນາະ, ໄປເຮັດກຳມະກອນຢູ່ນະຄອນຫຼວງ, ກໍເລີຍວ່າຄິດຮອດບັນຍາກາດແບບຢູ່ບ້ານໆເຮົາເນາະພີ່ນ້ອງເນາະ, ກໍເລີຍມາຊວນເດັກນ້ອຍໄປຫາປາ ຫາປາມອມມາປີ້ງກິນ ລາມກິນແບບສະໄຕຢູ່ໃນປ່າຢູ່ໃນຫ້ວຍ, ກິນແບບແຊບສຸດຍອດອີ່ຫຼີເດ້ພີ່ນ້ອງ. ເອີ ຄິດຮອດສະໄໝແຕ່ກີ້ໄປດຳຫັ້ນນະ, ດຽວນີ້ກໍພາເດັກນ້ອຍມາເນາະ. ອັນນີ້ກຳລັງຍ່າງຂຶ້ນ, ອັນນີ້ຄືນ້ຳຫ້ວຍລໍເນາະພີ່ນ້ອງເນາະ, ຫ້ວຍລໍຢູ່ ນ້ຳໂຕນີ້ຈະຢູ່ແຖວຊາຍແດນຫຼວງພະບາງຫາຜົ້ງສາລີເນາະພີ່ນ້ອງເນາະ. ບ້ານປາກຫຼວງເດີ ອັນນີ້ເດີ, ບ້ານປາກຫຼວງ ເມືອງງອຍ ແຂວງຜົ້ງສາລີ ເອີຍ ບໍ່ແມ່ນ ແຂວງຫຼວງພະບາງພີ່ນ້ອງ, ເວົ້າຜິດໄປ ຄົນພາກນີ້ກໍໄດ້. ກໍນີ້ກຳລັງຍ່າງຂຶ້ນ ໂອ້ ຄິດຮອດສະໄໝແຕ່ກີ້ມີສະໜຳເດ້, ຢູ່ແຖວນີ້ນະມີສະໜຳ ລະປຸກສະໜຳຢູ່ ລະແຖວນີ້ກ້ຽງໆ. ສະໄໝແຕ່ກີ້ນີ້ປາໂຄດຫຼາຍ ສະໄໝແຕ່ກີ້ພີ່ນ້ອງເອີຍ, ເອົາມືນີ້ຈົກຕາມໂຄດກ້ອນຫີນນີ້ມີລະປານະ. ດຽວນີ້ກໍກ້ຽງ ກ້ຽງຍ້ອນວ່າຄົນໄປຫາເຄື່ອງປ່າຂອງດົງນະ, ສ່ວນຫຼາຍຢູ່ແຖວນອກຫາເງິນຫາປູຫາປາກະນີ້ລະ. ນີ້ແຖວໝ່ອງນີ້ລະ ສະໄໝແຕ່ກີ້ພໍ່ເຮັດອັນ ອວງບໍ່ ເຂົາເຈົ້າເອີ້ນນະ, ເຮັດອວງນ້ຳຕັນນ້ຳລະປາໄຫຼລົງໄປໃນທໍ່ລະເກັບປານະ. ແຖວນີ້ລະ ປາໂຄດສະອອນເລີຍ. ນ້ຳສະໄໝແຕ່ກີ້ກໍໃຫຍ່ກວ່ານີ້ໜ້ອຍໜຶ່ງເນາະ, ດຽວນີ້ມັນນ້ອຍໂພດ, ຮ້ອນ ອາກາດຮ້ອນລະນ້ຳມັນນ້ອຍເນາະ. ດຽວນີ້ກຳລັງຍ່າງເມືອ ຍັງບໍ່ຮອດຈຸດໝາຍປາຍທາງທີ່ເຮົາຕ້ອງການຊິຫາປູຫາປາເນາະພີ່ນ້ອງເນາະ. ຄັນວ່າໄປດຳປູດຳປານີ້ກໍຫາກໄດ້ ແຕ່ວ່າຊ້າເນາະພີ່ນ້ອງເນາະ, ດຽວນີ້ເຂົາເຈົ້າເຮັດແບບນັ້ນຫຼາຍເນາະ. ອັນນີ້ເຮົາກັບມາຫາປູຫາປານີ້, ອັນນີ້ຫຼານເນາະ ກຳລັງຊິດັບປາ. ນ້ຳນີ້ມີໝ່ອງໃຫຍ່ແດ່ ໝ່ອງນ້ອຍແດ່ຊີ້ນະ ນ້ຳເນາະ. ສ່ວນຫຼາຍຊາວບ້ານມັກຈະ ແຕ່ກີ້ ສະໄໝແຕ່ກີ້ ມັກຈະຕັນນ້ຳບໍ່ໃຫ້ມັນໄຫຼໄປທາງໜຶ່ງຊີ້, ມັນມີສອງບ່ອນ ບາງບ່ອນຫັ້ນນະ ຕັນຈັ່ງຊັ້ນລະມັນໄດ້ເກັບປາຊີ້ນະ ສະອອນເນາະ. ພາສາກຳມຸເຂົາວ່າປະກະນະພີ່ນ້ອງເນາະ. ອັນນີ້ເຮົາກະໄປດຳເອົາ ດຳຍິງວ່າຊັ້ນ. ເສຍດາຍທີ່ເຮົາຖ່າຍຄລິບໜ້ອຍດຽວ ບໍ່ທັນຖ່າຍຕອນເຮົາຫາປາແທ້ໆຈິງເນາະ, ມັນມີແຕ່ປະມານນີ້ລະ ກະມີຕອນເຮົາກັບມາລະກິນບາດດຽວເນາະ. ຕອນນັ້ນເຮົາເປັນຜູ້ຫາເດ້ ບໍ່ມີຄົນຖ່າຍໃຫ້. ຫຼານວ່າ ເອີ ປາຢູ່ນີ້ເດ້ ບອກຫຼານ ເຫັນປາລອຍເຂົ້າມາໃນນີ້ ແຕ່ວ່າ ເອົ້າ ບໍ່ມີຫຍັງວ່າຊັ້ນເດ້. ບໍ່ມີກະມາ ຂຶ້ນມາເທິງອີກ ພາກັນຍ່າງຂຶ້ນເມືອບາດນີ້. ກຳລັງຍ່າງ ໂອ້ຍ ສະອອນພີ່ນ້ອງ ຫ້ວຍນ້ຳນີ້ນ້ອຍໆ. ຕອນກາງຄືນນີ້ຫາກະປູນະ ໂອ້ ປູຫ້ວຍນີ້ ປູໃຫຍ່ ປູແດງນີ້ ສຸດຍອດ. ນັ້ນໆໆ ຫຼານກຳລັງຍິງກະປູເດ້ຫັ້ນນະ, ນັ້ນໄດ້ປູ. ອັນນີ້ທີ່ວ່າໂຕນ້ອຍລະ ໂຕນີ້ນະ. ຕອນກາງຄືນເຮົາໄປໄຕ່ນີ້ ໂອ້ ໂຕໃຫຍ່ຄັກຂະໜາດນະ. ນີ້ ປູແບບນີ້ນະ ແຊບພີ່ນ້ອງ. ອົ່ວນີ້ ແກະອອກລະຕຳເຄື່ອງນະ ຂະບົກຂະເບືອບໍ ຊິຍັດໃນທ້ອງ ໜຶ້ງຊິ ໂອ້ຍ ແມ່ເອີຍ ເຫັນພໍ່ເຫັນແມ່ສະໄໝແຕ່ກີ້. ໂອ້ຍເນາະ ເວົ້າມາລະກະຢາກໄປອີກພີ່ນ້ອງ. ອັນນີ້ຊ່ວງສົງການພີ່ນ້ອງ ໄປກະພໍໄດ້ກິນຢູ່ໜ້ອຍໜຶ່ງເນາະພີ່ນ້ອງເນາະ. ຄືດັ່ງທີ່ພີ່ນ້ອງເຫັນໃນຕົ້ນຄລິບຫັ້ນລະ ປາມອມກະພໍໄດ້ຢູ່ສີ່ຫ້າໂຕ ຫົກໂຕນີ້ລະ. ນີ້ກະຍ່າງລັດໜ້ອຍໜຶ່ງເນາະ, ມັນມີບ່ອນລັດເດ້ ບ່ອນຄົນຍ່າງໄປ. ອັນນີ້ກໍຄືຫົວໜ້າໃຫຍ່ ຍ່າງນຳກົ້ນວ່າຊັ້ນ. ພາເພິ່ນມາ ສາວໃນເມືອງ ພາມາເດີນລຸຍເຂດປ່າບ້ານເຮົາ. ອັນນີ້ກໍຕົ້ນໝາກຫຸ່ງສະໄໝແຕ່ກີ້ປູກເນາະ ເປັນສວນ. ເອີ ເຮົາເສຍດາຍເຮົາບໍ່ໄດ້ຖ່າຍ. ນີ້ຄືຜົນງານຂອງເຮົານີ້ ປາມອມພີ່ນ້ອງ ໂຕນ້ອຍໆສ່ຳນີ້ແຫຼະ. ສະໄໝແຕ່ກີ້ນີ້ໂຕໃຫຍ່ກວ່ານີ້ເນາະ, ດຽວນີ້ມັນມີໂຕນ້ອຍ. ແຕ່ເຮົາເມືອຍັງບໍ່ເຖິງຈຸດມັນເນາະ, ຄັນເມືອໄກກວ່ານັ້ນລະຊິມີຫຼາຍກວ່ານີ້. ນີ້ປາມອມ ປາໂທ້ ໂຄດສະອອນພີ່ນ້ອງ. ໂອ້ຍ ນີ້ມີແຕ່ປາມອມ ມີປາຫຼາດ ກະປູ. ປາພັນ ປາອີ່ຫຍັງຈັ່ງຊີ້ລະ ນ້ອຍໆ ປາຄໍ່ໄດ້ໂຕດຽວນະ ປາຄໍ່ນະ ປາຄໍ່ຍັງດີ້ນໆຢູ່. ໂອ້ຍ ສະອອນອີ່ຫຼີ ໄດ້ສ່ຳນີ້ກໍຖືວ່າພໍກິນ ແຕ່ວ່າບໍ່ພໍກັບບ້ານ ພໍກິນຢູ່ແຖວປ່າວ່າຊັ້ນລະ. ທີ່ຈິງກໍຕັ້ງໃຈວ່າໄປຫາກິນຢູ່ປ່າ ເພື່ອໃຫ້ມັນໄດ້ບັນຍາກາດ ແລ້ວກະແຊບດີພີ່ນ້ອງ. ບາງຄົນທີ່ເຄີຍກິນຈັ່ງຊີ້ ໜ້າຈະຮູ້ດີວ່າແຊບສ່ຳໃດເນາະ. ຂະໜາດເອົາມາຮອດບ້ານນີ້ກິນບໍ່ແຊບເລີຍ. ຖ້າເຮົາກິນຢູ່ແຖວບ້ານນີ້ ໂອ້ ສຸດຍອດ. ກິນແຖວປ່ານີ້ ນີ້ ຕອນນີ້ກຳລັງຊິປີ້ງເນາະ ປີ້ງປາມອມສົດໆເນາະ ລະປາຄໍ່ບໍ ປາຫຼາດຈັ່ງຊີ້ ປານ້ອຍ ມາຍອກມາຍອຍນີ້ ເຮົາຊິລ່າມ ເອາະລ່າມກິນເນາະ ບໍ່ແມ່ນເອາະເດ້ ລ່າມຢູ່ໃນບັງຫັ້ນນະພີ່ນ້ອງ. ນີ້ ອັນນີ້ກໍນຳເຫຍື່ອຂຶ້ນມານີ້ ເຮົາໃສ່ເຮືອເປັນພາຫະນະໃນການມາຫາປາ. ໂອ້ຍ ສຸດຍອດຫຼາຍ ດຽວນີ້ນີ້ ບັງກຽມລ່າມແລ້ວດຽວນີ້. ຄຸຍໆໆ ເກືອໃສ່ ກຽມຊິປີ້ງ. ຕາມເນຍ ຕາມບ່ອນເລີຍ ເດຊົນ. ປ່ຽນໂອພັນ ຕາມຍຳເດ ຢາກໍ ຕຸປ່ຽນກໍປ່ຽນ ຕຸປ່ຽນແລ້ວກໍແລ້ວ. ມື້ວັນເກີດ ມື້ນີ້ຄຳລະ ວັນສຸກນະ ອາດສົມ ສະບາຍເວີຍ ອາດສົມນຳລະເວີຍ ມື້ປູວາດອາຍັງເວີຍນີ້. ພັນ ຕະເຣໂອ ອມໃຫ້ໄປ ຍິງແມ ຂອງແຊບ ນ້ຳມັນອອກ ພັນ ລັບຂີ້ຮາ ອັນຄົນແຍະຕຽງເອີຍ ລະບົກຕ້ອງປລອດເອົາອົມເອີຍ ຢ່າເສດນີ້ເອີຍ ລະເອີຍ ເອົາອົມເອືອກນີ້ ສຸດຍອດເລີຍບັດນີ້ ພັນຍອດແລ້ວພັນ ເນາະ ອະຣຶ ດາຣເຄີຍ. ຫຼາບຸກຕຳມາ ເອົາແລ້ວ ຕາ ຄົນໜຸ່ມຕາຂຶ້ນມາ ສະອອນ ສະອອນ ຄັກໆໆ ສຸດຍອດ ປາມອມ. ພັນໄປຢູ່ລັດຖະການອຳລາດ ລາຍຮັບເສຍ ບອກແລ້ວຍົງ ຕ້ອງບອກແລ້ວແຊບດຶກນະປະລຸຍ ເລັງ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 ເວີຍ ເສີມເລີຍ ກຳລັງຈັບເຂົ້າຈີ່ຈ້ຳ ມີແຕ່ວ່າເພິ່ນຈະໄປດຶກໆ ເງຍເງຍຈູນລະຫານເດີ ເອົາອົມມາກະວ່າ ແຕ່ຕາອົມແນ່ ເຕັມເລີຍອົມກໍ ຄູຢູ່ນີ້ແຫຼະ ນ້ອງແປສາຄອນນີ້. ໂອ້ ລົງໂຫດລາ ຈະໝົດລົງໂຫດເລີຍ ປາລົງກີເດ້ ເຂື່ອນລົງກີ. ບຸງແຕ່ບຸງວ່າ ອຽງໂບະແມ່ນນີ້. ໂອ້ຍ ຍັງມາ ເຊີນົມເລີຍ. ໂອ້ຍ ຍິ້ມໃສ່ຍິ້ມບໍ່ ແຖວ ຍິ້ມເລີຍ. ຈັດລົມນີ້ເລີຍ. ຈັດຍັງລຳບຸງເລີຍ ໂຕອ້າຍບົດເລີຍ ໄດ້ຊອກໂຕໄປແລ້ວ ຄລິບຢູ່ໃນດັບເຕັກ. ມາສະບາຍ. ໂອ້ ຍິ້ມ ຍິ້ມ ຈ້າງ ເຢ້ ສຳຮຽນ ສຳຍັກນີ້ ແບບ ເງິນຢາກ ຄົກໆ ໜ້ອຍເນຍ. ເກັດ ເກັດໂຕກີເນຍ ກໍຊິເກັດ ເກັດ ຮັບໂຕກີ. ໂອ້ ບໍ່ຫາ ເບຍ ລຸດມັນເກືອນ. ໂອ້ຍ ນີ້ປາ ແພງ ເກັດມວຍ ກະ ບໍ່ໄດ້ ບໍ່ໄດ້. ຕາສາມລາວລຸດ ຕາສາມລາວລຸດແລ້ວ ເຢ້ນະ ຍັງໄກກຸມຈອມແມ່ ຟ້າເມຍນີ້ຕາສາມ ງໍເບິ່ງຈິມາຕາສາມ ລຸດແລ້ວມາ ເອົາມາໂອເປີ ມາຕາມ ນີ້ ມາກາງກາງ ກູຈະສົ່ງມາ ນ້ຳເມຍກິນມືສົ່ງ. ດີນະ ບອກເລີຍ ທົ່ງຢາງເພິ່ນຢູ່ ໝົກກໍມາ ຕໍ່ປິດ ຕໍ່ໝົກມາແລ້ວ ດຽວນ້ຳຕາຈາງ ເກືອບເຈືອດເລີຍກັນລະ ເກືອບເລີຍ. ຄັກສຸດພີ່ນ້ອງ ໄງເອີ້ນບວດຈະມາ ຢາກເຫັນເຕັ້ນ ບິດເດ້ ບິດເດ້ ບໍ່ລະ ບໍ່ລະກ່ອນ. ສັນຍານເນຍ ຄົນເນຍ ຄອນເທັນ ຈັບມາ ຂອງໃຜ ເນາະ ເຮົາເນາະ ນີ້ຄົນເນຍເນາະ ພວກນີ້ເຮົາເນາະ ຄົນຣິບກະໝູ່ ຈ້າງລັກສັນຍານເນັດດາ ໂອເຄ ຄັນມາວ່າເຕັນ ແກເລີຍ ຈະເມືອ ແຊບ ຈັ່ງເບີເບີປິດເລີຍ ປິດແລ້ວບໍ່ໄດ້ເກີ ມາເດີລຳເດີ ມັນບໍ່ໄປຈະມາອົມເດີ ເຮີ້ຍ ບໍ່ ຈະມາ ມາ ມາ ມາທຸກ ດອກໄວ້ ດອກໄວ້ມັນຈະມາ ເຜື່ອແຮງ ເຜື່ອແຮງ ຟັງເກືອບແລ້ວເຮີ້ຍ ປາກເກືອ ເກືອລຳເຮັດໄດ້ ລຳເລືອ ມັນຢາກກິນເຂົ້າລຳພັງ ເຈົ້າຕະລັກເບືອດ ອັນນັ້ນພວກເຈົ້າເອົາມາຄືວ່າໄດ້ ຂໍໃຫ້ເອືອກແມ່ນ້ຳເຮືອ ພຽງແຕ່ສະຄຳອອຣເອລະພຽງ ກຳລັງພຽງທ່ານແລະສຸກ ຢາກຄົນເນຍເວຈະດ່າງຟັງ ຢອກເນ່ງແນວ ເຂົາໄດ້ຢູ່ຫົວນ້ຳເມືອງລາວ ເມືອງປະເທດເມືອງ ມາຢ່າງໂບກເສືອກຢູ່ ເລີຍມືມານີ້ເຮົາໄປໂຕຢູ່. ໂຕມາກເປັນເຂົາ ກາງໂຕມັນບັດອັດຄວັນເລີຍ ກິນກິນອັນນັ້ນກັນ ອແລ້ວກໍເມືອກາ ເມືອນາ ກາເມືອນາ ມາເຕີມ ນີ້ເລື່ອງຄິວຊິແລ່ນແຂ່ງບໍ່ໄດ້ ໝົດ ກ່ອນ ເລື່ອງເກີກໍແລ່ນບໍ່ເປັນ ເລື່ອງຄິວ ເລື່ອງອັນນີ້ ເລື່ອງແຂກແຕ່ງ ເລື່ອງແຂກແຕ່ງ. ເດັດອົມ ເດັດປິດນີ້ ດາຣາ.